ຍ ສະບາຍດີກ່ອນລູກ ສະບາຍດີ ສະບາຍດີນະ ຍິ້ມງາມກ່ອນ ຍິ້ມງາມກ່ອນ ສະບາຍດີ ທຸກະ ທຸຈາກ່ອນລູກ ສະບາຍດີ ສະບາຍດີປ້າລຸງ ສະບາຍດີນະຕິລູກ ວາຍ ສະບາຍດີທຸກຄົນ ມື້ນີ້ຊິມາເຮັດ ກຳລັງຂູດເຫັດ ເຫັດເຜາະ ໄດ້ເຫັດເຜາະມາ ໄດ້ມາແຕ່ໃສບໍ? ໄດ້ມາແຕ່ຕະຫຼາດ ໄດ້ເຫັດເຜາະມາຈັກຖົງໜຶ່ງ ເຫັດເຜາະອ່ອນໆ ຂາວໆ ວ່າຊິເອົາໄປໜຶ້ງກ່ອນ ແລ້ວຈັ່ງຊິແກງກິນມື້ແລງ ຫຼືວ່າຊິເອົາໄວ້ກິນຫຼາຍມື້ກໍແມ່ນເນາະທຸກຄົນເນາະ. ນັ່ງຂູດເປັນຊົ່ວໂມງແລ້ວນີ້ ກໍຍັງບໍ່ທັນແລ້ວ ເຫັນເພິ່ນຂາວຢູ່ ແຕ່ວ່າເພິ່ນກໍມີຂີ້ດິນບ່ອນໜຶ່ງເນາະ. ເອີ້ນຫຼານ ເອີ້ນຫຼານມາ ຫຼານສາວມາຂູດນຳ ກໍຂູດໄດ້ປະມານໝ່ອງ 10 ນາທີ ກໍວ່າເມື່ອຍ. ແລ້ວເຮົາຈະຂູດໄປຈັ່ງຊີ້ເລື້ອຍໆເນາະ ຂູດໄປຈົນມັນແລ້ວພຸ້ນແຫຼະ. ມື້ນີ້ຢູ່ທາງປາກເຊນີ້ ຝົນກໍຕົກແຕ່ເຊົ້າພຸ້ນເນາະ ຕົກຕັ້ງແຕ່ຫົວເມືອມາ ຫົວເມືອມາ 3 ໂມງ ຝົນຕົກແຮງໆ ຈົນມາຮອດ 7 ໂມງປາຍ 7 ໂມງເຄິ່ງ ຈັ່ງຄ່ອຍຫ່ວຍລົງ ຝົນຫັ້ນກໍໄດ້. ຝົນຕົກຊ່ວງນີ້ອາກາດກໍດີຢູ່ ອາກາດເຢັນດີຢູ່. ຈັກຊິຂູດແລ້ວຮອດຕອນຈັກໂມງ ດຽວນີ້ກໍ 11 ໂມງ 12 ໂມງແລ້ວ ດຽວນີ້ກໍໄດ້ ຊິຂູດໄປເລື້ອຍໆຈັ່ງຊີ້ແຫຼະ ພະຍາຍາມໃຊ້ເວລາ ເພາະວ່າແຕ່ເຊົ້າມານີ້ກໍຍັງມີລູກຄ້າຜູ້ໜຶ່ງມາເຮັດຜົມນຳ ເພາະວ່າ ນານໆໆ ເຮັດຫຍັງຄືຂຶ້ນຕຽງຕົກເດ້ຫຼານ? ໄອ້ລິງມາເອົານ້ອງແດ່ລູກ ລົງມາ ລົງມາ ລົງມາ. ເຮັດໄປເລື້ອຍໆຈັ່ງຊີ້ແຫຼະ ສາມໂລເນາະ ກໍຊິເອົາໄປໜຶ້ງນຳ ໜຶ້ງໄວ້ກິນດົນເຕີບແດ່ ໂຕໃດເຮົາຊິກິນມື້ນີ້ ເຮົາກໍຈັ່ງຊິບໍ່ໜຶ້ງເນາະ. ແກງໃສ່ໜໍ່ໄມ້ ຫຼືວ່າໜຶ້ງຈ້ຳແຈ່ວ ເຮັດແຈ່ວສົ້ມນີ້ ໂອ້ຍ ສຸດຍອດພີ່ນ້ອງເອີຍ. ອາຫານບ້ານເຮົາເອງອັນນີ້ນີ້ ບໍ່ໄດ້ໄປເກັບນຳ ບໍ່ໄດ້ໄປເກັບນຳພູນຳຜາເນາະ ແຕ່ວ່າກໍໄປຫາຊື້ເອົາຢູ່ຕະຫຼາດເອົາ ມັນກໍງ່າຍແນວໜຶ່ງ ເພິ່ນໄປເກັບເພິ່ນກໍງ່າຍແນວໜຶ່ງ.